ບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມ ເພື່ອນໆທາງເຟສບຸກ ແລະ ບັນດາທ່ານເອັຟຊີທີ່ຕິດຕາມຊ່ອງຢູທູບຂອງຂ້າພະເຈົ້າ ບ່າວຂາວພອນ ພາເພີນ ແລະກະອີກຊ່ອງໜຶ່ງ ບ່າວຂາວວິຖີລາວ. ຫຼັງຈາກທີ່ຂ້າພະເຈົ້າລົງຄລິບໃນອີພີກ່ອນໜ້ານັ້ນ ພີ່ນ້ອງເອີຍ ເຊິ່ງຂ້າພະເຈົ້າໄດ້ນຳສະເໜີດອກໄມ້ປ່າຊະນິດໜຶ່ງ ທີ່ມີຊື່ວ່າດອກໂມກປ່າ ຫຼືວ່າຕົ້ນໂມກປ່າຫັ້ນເອງ ພີ່ນ້ອງເອີຍເນາະ. ເຊິ່ງໃນເມື່ອກ່ອນຂ້າພະເຈົ້າບໍ່ຮູ້ຈັກຊື່ພືດດັ່ງກ່າວນີ້ ພີ່ນ້ອງເອີຍ. ບໍ່ແມ່ນວ່າເສແສຮ້ງແກ້ງທຳທ່າບໍ່ຮູ້ຈັກ ພີ່ນ້ອງ, ຕັ້ງບໍ່ຮູ້ຈັກອີ່ຫຼີ. ເຄີຍເຫັນທີ່ມັນເກີດຕາມປ່າໂຄກທົ່ວໄປ ແຕ່ກໍບໍ່ຮູ້ຊື່ຂອງພືດດັ່ງກ່າວນີ້ ພີ່ນ້ອງເອີຍເນາະ. ກໍເລີຍໄດ້ຖ່າຍ ໂພສລົງທາງເຟສບຸກ ແລະກະທາງຊ່ອງຢູທູບ ທັງສອງຊ່ອງ ພີ່ນ້ອງເອີຍ. ກໍມີຜູ້ຄອມເມັນແນະນຳຊື່ສຽງຮຽງນາມຂອງພືດດັ່ງກ່າວນີ້ວ່າເປັນຕົ້ນໂມກປ່າ ພີ່ນ້ອງເອີຍ, ເນື່ອງຈາກວ່າມັນເກີດຢູ່ປ່າ ຫຼືວ່າມັນມີໂມກບານອີກຕ່າງຫາກບໍ່ ຫຼືຈັ່ງໃດ ຂ້າພະເຈົ້າກໍບໍ່ຮູ້ເນາະ. ແຕ່ພາບທີ່ພີ່ນ້ອງເຮົາເຫັນຢູ່ນີ້ ບໍ່ໄດ້ຢູ່ປ່າ ພີ່ນ້ອງ, ມັນຢູ່ໃນຄັນແທນາຂອງຂ້າພະເຈົ້ານີ້ເອງ ພີ່ນ້ອງເອີຍ. ເຊິ່ງເປັນນາອີກທົ່ງໜຶ່ງ ພີ່ນ້ອງ, ເພິ່ນເອີ້ນວ່ານາຫ້ວຍ. ທີ່ມາຂອງຄຳວ່ານາຫ້ວຍກໍປູ້ນຫຼາຍ ພີ່ນ້ອງ, ເລີຍປ່າດອນນີ້ແຫຼະ ມັນຊິມີຫ້ວຍ ພີ່ນ້ອງເນາະ, ເຊິ່ງເພິ່ນເອີ້ນວ່າຫ້ວຍຈານນັ້ນເອງ. ກັບມາທີ່ດອກໄມ້ຄືເກົ່າ ພີ່ນ້ອງເອີຍເນາະ, ມັນເກີດຢູ່ຄັນແທນານີ້ແຫຼະ ພີ່ນ້ອງເອີຍເນາະ. ແລະມີຜູ້ມີຄວາມຮູ້ທາງດ້ານພືດປ່າສະໝຸນໄພ ພີ່ນ້ອງເອີຍເນາະ, ເພິ່ນຮູ້ວ່າພືດດັ່ງກ່າວນີ້ເປັນພືດທີ່ມີ ເອີ້ນວ່າຈັ່ງໃດລະ ມີຄຸນຄ່າທາງຢາວ່າຊັ້ນຊະ ພີ່ນ້ອງເນາະ, ໂດຍສະເພາະກໍແມ່ນຢາພື້ນເມືອງ. ເພິ່ນວ່າແນວນີ້ ພີ່ນ້ອງເອີຍເນາະ, ເພິ່ນແນະນຳວ່າ ຜູ້ໃດທີ່ມີອາການເຈັບທ້ອງ ທີ່ເປັນລັກສະນະແບບຖ່າຍເປັນມູກເປັນເລືອດ ເພິ່ນວ່າຈັ່ງຊັ້ນຊະ, ກໍບໍ່ຮູ້ວ່າທ້ອງອີ່ຫຍັງ ທ້ອງບິດບໍ່ ພີ່ນ້ອງເນາະ. ຜູ້ໃດເຄີຍມີອາການເຈັບທ້ອງ ແລະກະຖ່າຍເປັນມູກເປັນເລືອດເດີ ພີ່ນ້ອງເດີ, ຖ່າຍຜິດປົກກະຕິວ່າຊັ້ນຊະ, ເພິ່ນວ່າແນະນຳໃຫ້ເອົາຮາກຂອງຕົ້ນໂມກປ່ານີ້ໄປຕົ້ມກິນ ພີ່ນ້ອງເອີຍ. ຂຸດເອົາຮາກຂອງຕົ້ນໂມກປ່ານີ້ລະ ໄປຕົ້ມດື່ມຕົ້ມກິນ ພີ່ນ້ອງເນາະ. ອາການເຈັບທ້ອງທີ່ມີລັກສະນະຖ່າຍເປັນມູກເປັນເລືອດ ກະຊິເຊົາຫາຍ ເພິ່ນວ່າຈັ່ງຊັ້ນໄດ໋ ພີ່ນ້ອງໄດ໋. ເປັນຢາພື້ນບ້ານພື້ນເມືອງເດີ ພີ່ນ້ອງເດີ. ມີຜູ້ແນະນຳ ພີ່ນ້ອງເອີຍເນາະ, ກະຊິຂຶ້ນອັນນ່າເຟສເພິ່ນເທິງໜ້າຈໍນີ້ແຫຼະ ພີ່ນ້ອງເອີຍ. ຜູ້ໃດສົນໃຈວ່າກິນຈັ່ງໃດ ຂະໜາດຂອງການປຸງແຕ່ງຢານີ້ ຊິໃຊ້ປະລິມານເທົ່າໃດວ່າຊັ້ນຊະ ພີ່ນ້ອງເອີຍເນາະ, ກໍຢ່າລືມຕິດຕໍ່ສອບຖາມຫາເພິ່ນເດີ ພີ່ນ້ອງເດີ. ຊິຂຶ້ນເຟສເພິ່ນ ຂຶ້ນຊື່ເຟສບຸກເພິ່ນ. ຂໍອະນຸຍາດເນາະ ສຳລັບເຈົ້າຂອງເຟສທີ່ເພິ່ນແນະນຳກໍໄດ້. ເພິ່ນວ່າເປັນຢາເດີວ່າຊັ້ນ, ຢາດີເຈັບທ້ອງ ຫຼືວ່າທ້ອງຖ່າຍເປັນມູກເປັນເລືອດ ພີ່ນ້ອງເອີຍເນາະ. ກໍນຳເອົາຮາກອັນນີ້ລະ ຮາກຕົ້ນໂມກປ່ານີ້ໄປຕົ້ມນ້ຳດື່ມ ເພິ່ນວ່າຈັ່ງຊັ້ນ ພີ່ນ້ອງເອີຍ. ຜູ້ໃດຮູ້ ຫຼືວ່າເຄີຍໃຊ້ຢາໂຕນີ້ມາກ່ອນ ຢາກແນະນຳໃຫ້ພີ່ນ້ອງເຮົາເນາະ ໄດ້ເອົາໄປນຳໃຊ້ ກະກົດແຊອອກໄປເນາະ ພີ່ນ້ອງເນາະ, ກົດແຊແລ້ວກະແນະນຳວິທີການປຸງແຕ່ງ ວ່າຕ້ອງໃສ່ເທົ່າໃດ ພີ່ນ້ອງເນາະ, ຕໍ່ນ້ຳຈັກລິດຈັກຈອກກໍວ່າກັນໄປ ພີ່ນ້ອງເອີຍເນາະ. ເພາະວ່າຂ້າພະເຈົ້າກໍບໍ່ໄດ້ແຊັດຖາມລາຍລະອຽດເພິ່ນວ່າຊັ້ນຊະ, ມີແຕ່ເພິ່ນແນະນຳວ່າມັນເປັນຢາວ່າຊັ້ນ ພີ່ນ້ອງເອີຍ. ກໍມາແນະນຳໃຫ້ພີ່ນ້ອງໄດ້ຮູ້ຈັກກັນຕື່ມເດີພີ່ນ້ອງເດີ. ຜູ້ໃດເຫັນວ່າຄລິບນີ້ມີປະໂຫຍດກະກົດໄລກົດແຊອອກໄປເດີພີ່ນ້ອງເດີ. ກະແນະນຳພີ່ນ້ອງເຮົາ ຜູ້ທີ່ເບິ່ງຄລິບນີ້ວ່າຊັ້ນສາ ໄດ້ຮູ້ຈັກທົ່ວເຖິງກັນພີ່ນ້ອງເອີຍ. ແລ້ວກໍຜູ້ໃດເຫັນພືດດັ່ງກ່າວນີ້ກະຢ່າສູ່ອັນນັ້ນສັບຖິ້ມເດີພີ່ນ້ອງເດີ ຫຼືວ່າຊິຄົນເອົາໄປປູກໄວ້ຢູ່ບ້ານຢູ່ເຮືອນ ຫຼືວ່າຜູ້ໃດມີດິນເປົ່າວ່າງເນາະ ມີຮົ້ວມີສວນ ສວນຫຼັງບ້ານໜ້າບ້ານ ກໍວ່າກັນໄປພີ່ນ້ອງເອີຍເນາະ. ຂ້າພະເຈົ້າກໍຄິດວ່າຊິກົນໄປປູກຢູ່ພີ່ນ້ອງເອີຍ ຊິກົນເອົາຈັກເຫງົາຢູ່ ເພາະວ່າເຫັນດອກມັນງາມ ແລ້ວກໍມີຜູ້ເພິ່ນແນະນຳວ່າເພິ່ນມີຄຸນປະໂຫຍດທາງສະໝຸນໄພ ກໍເລີຍແຮງເພີ່ມສະເໜ່ເຂົ້າໄປຕື່ມອີກວ່າຊັ້ນຊະພີ່ນ້ອງເນາະ. ນອກຈາກທີ່ມີກີບດອກສວຍງາມເປັນເອກະລັກແລ້ວ ເພິ່ນກໍຍັງມີຄຸນຄ່າທາງການຢາ ໂດຍສະເພາະກໍຢາພື້ນເມືອງນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍໃຫ້ເບິ່ງສ່ຳນີ້ກ່ອນເດີ. ຜູ້ໃດເຫັນວ່າຄລິບນີ້ມີປະໂຫຍດ ກໍກົດໄລກົດແຊອອກໄປພີ່ນ້ອງເອີຍເນາະ. ໂອເຄ ໂອເຄ. ສະເພາະໃນນາທົ່ງນີ້ກໍຊິມີແຕ່ເທົ່ານີ້ເດ້ພີ່ນ້ອງເອີຍ ກໍຊິມີແຕ່ສອງຄັນນີ້ແຫຼະ. ເບິ່ງເດີ ຄັນນີ້ກໍຊິມີຈັກເຫງົານີ້ ໜຶ່ງ ສອງ ສາມ ສີ່ ຫ້າ ໃນຄັນແທ້ນີ້ກໍຊິມີຢູ່ຫ້າເຫງົາ ແລ້ວກໍມີອີກຢູ່ຄັນນັ້ນພີ່ນ້ອງເອີຍ. ເອົາ ດຽວຊິຊູມໃຫ້ເບິ່ງ ຢູ່ຄັນນັ້ນກໍຊິມີຢູ່ສາມເຫງົາພີ່ນ້ອງເອີຍເດ້ ທີ່ຂ້າພະເຈົ້າຖ່າຍມື້ນັ້ນລະແມ່ນຢູ່ເຫງົານັ້ນ. ໜຶ່ງ ສອງ ສາມ ເດ ສາມເຫງົາເທົ່ານີ້ໃດ໋ ເບິດຈົກໂລກອັນນີ້ນະ. ຢູ່ຄັນອື່ນກໍບໍ່ມີພີ່ນ້ອງເອີຍ ຢູ່ນາທົ່ງອື່ນກໍບໍ່ມີ. ໂອ້ ມີຢູ່ປູ້ນຄັນນັ້ນ ຢູ່ນາເພິ່ນອີກ ໃສ່ແຫຼະນະ ກໍຊິມີຫ່າງໆ ພີ່ນ້ອງເອີຍເນາະ. ຫຼືວ່າໝ່ອງອື່ນໆຊິມີຢູ່ບໍ່ ຫຼືຈັ່ງໃດເນາະ. ແຕ່ວ່າສຳລັບທົ່ງນາຂ້າພະເຈົ້າກະຊິເຫັນແຕ່ເທົ່ານີ້ພີ່ນ້ອງເອີຍເນາະ. ຫຼືວ່າເຂົາເຈົ້າສັບຖິ້ມບໍ່ ເຫັນວ່າມັນຫົກມັນເຮື້ອ. ແຕ່ກ່ອນມັນກະຊິມີຫຼາຍຢູ່ບໍ່ຈັກເດ້. ແຕ່ວ່າເຂົາເຈົ້າຊິສັບຖິ້ມພີ່ນ້ອງເນາະ ເຫັນວ່າມັນຫົກຄັນນາ. ທີ່ຈິງແລ້ວມັນກະບໍ່ເຖິງຂັ້ນວ່າຊິຫົກເຮື້ອກະດອກກະເດຍດອກພີ່ນ້ອງເອີຍ. ແລ້ວກະຕົ້ນມັນກະບໍ່ໄດ້ມີໜາມພີ່ນ້ອງເນາະ. ກໍຄືຊິບໍ່ເປັນພິດເປັນໄພຕໍ່ຄົນເຮົາດອກ. ເບິ່ງລັກສະນະລຳຕົ້ນກໍບໍ່ໄດ້ມີໜາມເດ້. ສໍ່ດອກມັນກໍຊິງາມໆ ພີ່ນ້ອງເນາະ. ກີບດອກກໍຄ້າຍໆ ຄືດອກຈຳປານີ້ແຫຼະພີ່ນ້ອງເອີຍ. ສີຂາວບໍລິສຸດດຸດດັ່ງຜູ້ສາວຂຶ້ນໃໝ່. ສີຂາວນວນນຽນ ເປັນທຳມະຊາດພີ່ນ້ອງເອີຍເນາະ. ແຕ່ວ່າບໍ່ໄດ້ດົມກິ່ນເພິ່ນຊິຫອມບໍ່ ຫຼືຈັ່ງໃດ. ເບິ່ງ ລອງດົມເບິ່ງກ່ອນ. ຫຶ ຄືບໍ່ມີກິ່ນວະ? ດົມເບິ່ງແລ້ວບໍ່ມີກິ່ນພີ່ນ້ອງ. ກະຊິເບິ່ງ ຕັ້ງໃຈດົມເບິ່ງຄັກໆກ່ອນ. ດັງຕາຍແລ້ວບໍ່ ຫຼືຈັ່ງໃດ? ຄືກິ່ນລັກສະນະຫອມໆ ອ່ອນໆ ພີ່ນ້ອງ ຄ້າຍໆ ຄືດອກຈຳປາ ຫຼືວ່າຈັ່ງໃດ? ບໍ່ເຊື່ອດັງເຈົ້າຂອງແລ້ວລະບາດນີ້. ສີຫອມໆ ຫອມອ່ອນໆ ພີ່ນ້ອງເອີຍເດ້. ຫຼືວ່າມັນບໍ່ມີເກສອນ ເກສອນມັນຫຼົ່ນເບິດແລ້ວ ເລີຍບໍ່ໄດ້ກິນບໍ່ ຫຼືຈັ່ງໃດ? ກິ່ນຫອມອ່ອນໆ ຄ້າຍໆ ຄືດອກຈຳປາພີ່ນ້ອງ. ນອກຈາກອັນກີບດອກທີ່ຄ້າຍຄຽງດອກຈຳປາແລ້ວ ກິ່ນກະຮູ້ສຶກວ່າຫອມໆ ຫອມອ່ອນໆ ວ່າຊັ້ນຊະ. ພໍຮູ້ສຶກໄດ້ ເປັນຈັ່ງຊັ້ນນັ້ນເອງ. ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໃຫ້ເບິ່ງສ່ຳນີ້ສາກ່ອນເດີ. ຜູ້ໃດເຫັນວ່າຄລິບນີ້ມີປະໂຫຍດກະກົດໄລກົດແຊອອກໄປເນາະພີ່ນ້ອງເນາະ ເພື່ອແບ່ງປັນສິ່ງດີໆ ໃຫ້ພີ່ນ້ອງເຮົາໄດ້ຮູ້ຈັກ ແລ້ວກໍເອົາໄປນຳໃຊ້ລອງເບິ່ງພີ່ນ້ອງເນາະ. ຜູ້ໃດທີ່ມີອາການເຈັບທ້ອງ ຖ່າຍເປັນມູກເປັນເລືອດວ່າຊັ້ນຊະພີ່ນ້ອງເອີຍເນາະ ກໍສາມາດນຳໃຊ້ຢາຕົວນີ້ແກ້ໄຂສຸກເສີນໄດ້ເນາະພີ່ນ້ອງເນາະ. ແຕ່ວ່າສິ່ງສຳຄັນກະຢ່າລືມໄປພົບແພດພົບໝໍຢູ່ສຸກສາລາ ຫຼືວ່າໂຮງໝໍໃກ້ບ້ານທ່ານນັ້ນແຫຼະພີ່ນ້ອງ ດີທີ່ສຸດເດີ. ສະໝຸນໄພໃບຫຍ້າ ຢາພື້ນເມືອງ ກໍຖືວ່າເປັນ ເອີ້ນວ່າ ຢາແກ້ໄຂສຸກເສີນເນາະພີ່ນ້ອງເນາະ. ແຕ່ວ່າບາງເທື່ອບາງທີກະສາມາດປົວໃຫ້ເຊົາຫາຍຂາດໄດ້ຄືກັນ ສຳລັບຢາພື້ນເມືອງລາວເຮົາກໍໄດ້ ພີ່ນ້ອງບໍ່ໄດ້ປະໝາດຢາທ່ານໃດ. ແຕ່ພໍ່ແຕ່ແມ່ເຮົາເຄີຍນຳໃຊ້ວ່າຊັ້ນສາ ກະດີເຊົາຫາຍຂາດຄືກັນພີ່ນ້ອງເອີຍເນາະ ສຳລັບຢາພື້ນເມືອງກໍໄດ້. ໂອເຄພີ່ນ້ອງເອີຍ ໂຊກດີຢູ່ດີມີແຮງ ສຸຂະພາບເຂັ້ມແຂງ ລວຍເງິນລວຍທອງລວຍສຸຂະພາບ ໂອກາດໜ້າພໍ້ກັນໃໝ່. ສະຫວີດາຍ ສະບາຍດີ.